ວາມຕື່ນເຕັ້ນ ເພາະເຮົາຈະໄດ້ຮູ້ແລ້ວວ່າ ແລະ ຜູ້ທີ່ບໍ່ໄດ້ປະກາດຊື່ ຈະໄດ້ຮັບລາງວັນຮອງອັນດັບໜຶ່ງ ນາງສາວທ່ອງທ່ຽວລາວ ປີ 2024 ນີ້. 现在即将公布的是荣获2024年老挝旅游小姐选美大赛冠军，依次另一位选手即将自动获得本次大赛的亚军选手。 ແລະ ຜູ້ທີ່ໄດ້ຄອງມົງກຸດ ນາງສາວທ່ອງທ່ຽວລາວປະຈຳປີ 2024 ໄດ້ແກ່ໝາຍເລກ 荣获2024年老挝旅游小姐选美大赛冠军的获得者是 ແລະ ຜູ້ທີ່ໄດ້ຮັບຕຳແໜ່ງນາງສາວທ່ອງທ່ຽວລາວປີ 2024 ໄດ້ແກ່ໝາຍເລກ MGL 2 恭喜2号选手。 ແລະ MTL 18 ຈະໄດ້ຮັບຮອງອັນດັບໜຶ່ງ. ຂໍສະແດງຄວາມຍິນດີນຳດ້ວຍ. ຂໍສຽງຕົບມືດັງໆໃຫ້ກັບ MTL 2. 另一位选手，18号选手，将是获得本次大赛的亚军。 ເຊິ່ງວ່ານາງສາວທ່ອງທ່ຽວລາວປະຈຳປີ 2024 ຈະໄດ້ຮັບເງິນລາງວັນ 150 ລ້ານກີບ ແລະ ໄດ້ຮັບມົງກຸດເພັດຈາກຮ້ານຄຳຮຸ່ງອະລຸນ ມູນຄ່າ 70 ລ້ານກີບ, ໄດ້ຮັບເນາະເປັນລົດງາມໆທີ່ຈອດທາງດ້ານໜ້າ ມູນຄ່າ 420 ລ້ານກີບ ແລະ ພ້ອມກັບລາງວັນຈາກບໍລິສັດເບຍລາວ 30 ລ້ານກີບ. 2024年老挝旅游小姐大赛冠军的获得者将获得1.5亿基普的现金，并同时获得由轰阿伦黄金店提供的价值7000万基普的珠宝皇冠，神仙集团有限公司提供的价值4.2亿基普的汽车，以及老挝啤酒公司提供的3000万基普的奖金。 ລຳດັບຕໍ່ໄປ, ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງ ສປປ ລາວ ເປັນກຽດໃນການມອບຄັ້ງນີ້ດ້ວຍ. ຂໍຮຽນເຊີນ. 为2024年老挝旅游小姐大赛冠军颁奖，掌声有请老挝前政府副总理ສົມສະຫວາດ ເລັ່ງສະຫວັດ先生，有请。 ຂໍສຽງຕົບມືດັງໆຕ້ອນຮັບພະນະທ່ານ ສົມສະຫວາດ ເລັ່ງສະຫວັດ. ເຊິ່ງພະນະທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງ ສປປ ລາວ ຈະເປັນກຽດໃນການສວມໃສ່ມົງກຸດ ສາຍສະພາຍປະຈຳຕຳແໜ່ງ, ປ້າຍເງິນລາງວັນ 150 ລ້ານກີບ ພ້ອມດ້ວຍຊ່ອດອກໄມ້ໃຫ້ແກ່ນາງສາວທ່ອງທ່ຽວລາວປະຈຳປີ 2024. 我们宋สวัสดิ์副总理将为我们冠军选手佩戴皇冠。 ມີພ້ອມທັງຄວາມຮູ້ຄວາມສາມາດ, ຄວາມງົດງາມ ສົມກັບຕຳແໜ່ງ.